ສະບາຍດີອາຈານ, ນ້ອງມີຊື່ວ່າ ພູດປະເສີດ ທອງມາ, ພະຍາບານສາຍປົກກະຕິ ລຸ້ນທີ 15 ປີທີ 1. ມື້ນີ້ນ້ອງຊິມາເຮັດຫັດຖະການສົ່ງສານນ້ຳໃຫ້ຄົນເຈັບທີ່ເປັນຖອກທ້ອງ. ໃສ່ເອກະສານຄົນເຈັບແລ້ວ ມາຫາຄົນເຈັບ. ສະບາຍດີແມ່. ໂດຍ ແມ່ຊື່ຫຼຽນທອງບໍ? ໂດຍ ແມ່ນແລ້ວ. ອາຍຸ32 ປີ. ໂດຍ. ອາຊີບພະນັກງານແມ່ນບໍ່? ໂດຍ. ບ້ານຢູ່ພູມ່ວງບໍ? ໂດຍ. ຖ້າກ່ອນຈັກໜ້ອຍເດີ ດຽວລູກຊິມາ. ດຽວແປບໜຶ່ງກ່ອນ. ລ້າງມື ໃຊ້ສະບູຫ້າ ລ້າງມືຫ້າຂັ້ນຕອນ. ກຽມອຸປະກອນ ເບິ່ງອຸປະກອນວ່າຄົບບໍ່. ອຸປະກອນແໜ້ນແລ້ວ ຫາຄົນເຈັບ. ສະບາຍດີແມ່ ມາແລ້ວເດີ. ໂດຍ ຂໍອະນຸຍາດເດີ. ງທີ່ສຸບັງໂກນ. ສັກມຸມ 45 ອົງສາ ປັບລົງ ເສັ້ນເລືອດແລ້ວ. ໜ້ອຍໜຶ່ງ. ດຽວເດີແມ່ ລູກປັກ 20 ຢອດຕໍ່ນາທີເດີ ປະມານ 24 ຊົ່ວໂມງກໍເບິດແລ້ວ.